ທຳອິດ ເຮົາຈະມາສ້າງກຣິດກັບ ວິດີໂອທຳອິດນີ້ ເຮົາຈະມາສ້າງກຣິດກັບສະຕໍຣີ. ກຣິດແມ່ນຫຍັງ? ສະຕໍຣີແມ່ນສັ້ນ, ກຣິດກໍແມ່ນຊ່ວງເສົາ ເສັ້ນຊ່ວງເສົາອີ່ຫຍັງຫັ້ນລະ. ກ່ອນອື່ນເຮົາກໍມາ new model ເຮົາຈະ use ມາ use build setting ກຳນົດເອງຕາມຂໍ້ມູນທີ່ເຂົາຈະມາ ມີ Metric SI ຕົວຊຸດທຳອິດ Display Unit ແມ່ນຫົວໜ່ວຍ ເຮົາຈະໃສ່ SI ຫຼື MKS ກໍໄດ້. ນີ້ທີ່ຂ້ອຍໃສ່ SI. ຕໍ່ມາແມ່ນ Steel Section Database ແມ່ນຕາລາງຂໍ້ມູນ ຫຼືວ່າສູດຂໍ້ມູນຂອງເຫຼັກເສີມ ພວກ Rebar ພວກ RB ຫຼືວ່າ DB ຫຍັງ. ໃນນີ້ຂ້ອຍຈະໃສ່ຕົວນີ້ LSC. ຕໍ່ມາແມ່ນ Steel Design Code ເປັນໂຄດອອກແບບເຫຼັກຮູບປະພັນ ພວກເຫຼັກສຳເລັດຮູບ ຫຼືວ່າພວກເຫຼັກທີ່ມາເຮັດໂຄງຫຼັງຄາ ເປັນພວກເຟຣມອີ່ຫຍັງ. ສຸດທ້າຍກໍແມ່ນໂຄດອອກແບບຄອນກຣີດ. ຢູ່ໃນທີ່ນີ້ຂ້ອຍເລືອກໃສ່ຕົວລ່າສຸດເບິດ. ຕົວພວກທີ່ຂ້ອຍໃສ່ນີ້ແມ່ນບໍ່ຮູ້ວ່າລ່າສຸດສ່ຳໃດກໍບໍ່ຈັກ. ໂອເຄ ຕໍ່ເລີຍ. ຕໍ່ມາແມ່ນໜ້າຕ່າງນີ້ຈະແມ່ນສ້າງກຣິດກັບສະຕໍຣີ. ກ່ອນອື່ນຄ່າພວກນີ້ຂ້ອຍຈະບໍ່ສົນໃຈ, ຂ້ອຍຈະບໍ່ສົນໃຈຕົວນີ້ ໝາຍຄວາມວ່າຂ້ອຍຈະເລືອກກຳນົດເອງໂດຍໃສ່ Custom Grid Spacing Custom Story Data. ແຕ່ກ່ອນອື່ນຂ້ອຍຈະມາ Set Grid Label ກໍແມ່ນແກນຂອງແຜນຜັງ. ຄືຢູ່ໃນແຜນຜັງເຮົາຈະເຫັນມີແກນ x ແກນ y, ແກນ x ແມ່ນໜຶ່ງ ນີ້ ໜຶ່ງ ສອງ ສາມ, ແກນ y ແມ່ນ a b c d ນີ້ ຄືຢູ່ໃນນີ້ ເປັນຕົວນີ້. ຢູ່ໃນໂປຣແກຣມກະແກນ x ແມ່ນ a ນີ້ຂ້ອຍຕ້ອງໄດ້ປ່ຽນເປັນໜຶ່ງ, ແກນ y ຕ້ອງປ່ຽນເປັນຕົວພາສາໃຫ້ຄືກັບຢູ່ໃນອັນນັ້ນ. ເພື່ອຫຍັງ? ເພື່ອໃຫ້ຂ້ອຍເຂົ້າໃຈງ່າຍເອງ. ແຕ່ວ່າສຳລັບຜູ້ໃດຢາກໃສ່ຕົວໃດກໍໄດ້. ຢູ່ໃນນີ້ ແກນ a ຫຼືວ່າແກນຕົວເປັນພາສາ ຫຼືວ່າແກນ y ຫັ້ນ ມັນນັບ a ລົງລຸ່ມ ແຕ່ເທິງລົງລຸ່ມ, ສ່ວນຕົວເລກຈະແມ່ນຊ້າຍຫາຂວາ. ມາເບິ່ງຢູ່ໃນນີ້ແມ່ນໂຕນີ້ລະ ແມ່ນລະ ໂຕນີ້ແມ່ນໂຕຕັ້ງຄ່າຊ້າຍຫາຂວາ. ສ່ວນໂຕນີ້ກໍແມ່ນແຕ່ເທິງລົງລຸ່ມ ລຸ່ມຂຶ້ນເທິງ ເທິງລົງລຸ່ມນີ້ ຂ້ອຍຈະເລືອກເອົາໂຕນີ້. ໂຕນີ້ບໍ່ສັບສົນຫຼາຍ ທຸກຄົນເຮັດຄວາມເຂົ້າໃຈເອງໄດ້. ໂອເຄ ໄປເລີຍ. ຕໍ່ມາສຸດທ້າຍທີ່ຂ້ອຍຕ້ອງເຮັດກໍແມ່ນ Custom ຂ້ອຍຈະກຳນົດຄ່າເອງເລີຍ ຄືໂຕນີ້ແມ່ນກຣິດເນາະ, ໂຕນີ້ກຣິດ ໂຕນີ້ສະຕໍຣີ. ກ່ອນອື່ນຂ້ອຍຈະເຂົ້າກຣິດ ເຂົ້າກຣິດ. ບາດນີ້ເຮົາຈະມາສົນໃຈຢູ່ຈຸດນີ້ກ່ອນ ຈຸດນີ້ ແລ້ວກະໂຕນີ້ ເຮົາຈະໃສ່ໂຕນີ້ ໂຕອື່ນຈະບໍ່ອະທິບາຍ. ໂຕນີ້ແມ່ນຫຍັງ? ໂຕນີ້ແມ່ນ ຊື່ມັນບອກວ່າ Data as Spacing ໝາຍຄວາມວ່າມັນຈະເປັນການກຳນົດຄ່າຕາມຊ່ວງ ໝາຍຄວາມວ່າຄັນໂຕນີ້ 4 ແມັດກໍໃສ່ 4 ໂຕນີ້ 4 ແມັດກໍໃສ່ 4 ຄືໃສ່ 4 4 4 ຕ່າງຈາກໂຕທຳອິດ ຈະບໍ່ອະທິບາຍ. ບາດນີ້ໂຕນີ້ Preference ຫຼັງຈາກທີ່ເຮົາເຮັດໂຕນີ້ແລ້ວ ຈະມາອະທິບາຍໂຕ Preference. ໂອເຄ ກ່ອນອື່ນເລືອກເອົາໂຕນີ້ ແລ້ວມາກຳນົດໄລຍະ ຄືແກນ x ຂອງເຮົາ ຫຼືວ່າແກນທີ່ເປັນຕົວເລກແມ່ນ 4 4 ແກນ 1 ກັບຫາແກນ 3. ໂອເຄ ຢູ່ໃນນີ້ຂອງເຮົາກາຍມາແກນ 1 ເຮົາລົບຖິ້ມໄດ້ເລີຍ. ໝາຍຄວາມວ່າມີ ໜຶ່ງ ສອງ ສາມ ໜຶ່ງ ສອງ ສາມ ນີ້ ຢູ່ໃນຮູບຂ້າງຂວາກໍມີ ຕົງຄືກັນເລີຍ 4 4 ເຮົາໃສ່. ບາດນີ້ແກນຕົວເປັນພາສາ ແກນ y ມາເບິ່ງຢູ່ໃນແຜນຜັງ ນັບແຕ່ແກນ d ຂອງເຮົາມັນເປັນແກນ d ລົງມາ ແລ້ວກະການສັບສົນ ເຮົາກະເອົາ d ໄປ 4 4 4 ໂອເຄ ກໍເຂົ້າໄປເລີຍ 4 4 4. ບາດນີ້ແກນ a ຮອດແກນ a ບາດນີ້ມັນມີແຖມເປັນຍື່ນອອກມາອີກ 1.5 ແມັດ 1.5 ແມັດ. ບາດນີ້ເຮົາຕ້ອງໄດ້ເພີ່ມເຂົ້າ ເຮົາຕ້ອງໄດ້ແອັດເຂົ້າອີກແກນໜຶ່ງ ປັບ. ເປັນຫຍັງຕ້ອງແອັດ? ຄືສົມມຸດວ່າຖ້າບໍ່ແອັດ ນີ້ເຫັນບໍ່? ຖ້າບໍ່ແອັດ ໂຕສຸດທ້າຍມັນຈະເປັນສູນຕະຫຼອດ ໂຕສຸດທ້າຍມັນຈະຖືກເຊັດໃຫ້ເປັນສູນ. ສະນັ້ນເຮົາຕ້ອງແອັດເຂົ້າ ເພື່ອວ່າໃຫ້ຕົວສຸດທ້າຍຕົວນີ້ເປັນສູນແທນ ແລ້ວເຮົາຈຶ່ງໃສ່ໄລຍະຕົວນີ້ເຂົ້າໄປ. ໂອເຄເນາະ 1.5 ບາດນີ້ຂອງເຮົາ ຖ້າສັງເກດເບິ່ງດີໆ ມັນຈະມີໂຕພາສາຢູ່ນີ້ ມັນຈະມາຊ້ອນທັບ ເຮົາບໍ່ຢາກໃຫ້ມີ ເຮົາກະລຶບອອກເລີຍ ຫຼືວ່າຖ້າຢາກໃສ່ສັນຍະລັກອີ່ຫຍັງກະໄດ້ ເປັນເຄື່ອງໝາຍ ເປັນໂຕເລກ ໂຕພາສາອີ່ຫຍັງກະໄດ້ ແລ້ວແຕ່ ແຕ່ວ່າໃຫ້ມັນຂຶ້ນກັບໃນແບບ ແລ້ວກະບໍ່ຢາກໃຫ້ສັບສົນ ຫຼືວ່າໃຫ້ເຂົ້າໃຈງ່າຍຫັ້ນແຫຼະ ຜູ້ເຮັດວຽກກະເລືອກຕາມສະດວກເລີຍ. ໂອເຄ ຫຼັງຈາກຢູ່ໃນນີ້ແລ້ວ ຄືເຮົາລົມກັນເມື່ອກີ້ ຖ້າສ່ວນນີ້ແລ້ວ ເຮົາຈະມາເຮັດໂຕນີ້ຕໍ່ເລີຍ. ເຮົາຈະມາເຂົ້າໂຕ different plan. Different plan ແມ່ນຫຍັງ? Different plan ແມ່ນຊັ້ນອ້າງອີງ. ຊັ້ນອ້າງອີງທີ່ເຮົາໃຊ້ແມ່ນສ່ວນຫຼາຍເປັນຊັ້ນອ້າງອີງ ອ້າງອີງຊັ້ນພັກຂັ້ນໄດ. ຊັ້ນພັກຂັ້ນໄດແມ່ນໂຕນີ້. ສົມມຸດນີ້ຊັ້ນໜຶ່ງ ມີຊັ້ນພັກແຮງຢູ່ນີ້ ມີພັກແຮງຢູ່ນີ້ ຂັ້ນໄດ. ນີ້ກະແມ່ນໄລຍະລະດັບ different plan ໂຕນີ້ແມ່ນໄລຍະ different plan ໂຕນີ້. ຄັນວ່າຊັ້ນສອງມີອີກ ມີຊັ້ນຕໍ່ໄປເນາະ ມີອີກ. ໂອເຄ ໄລຍະ different plan ເຮົາກະເປັນໂຕນີ້ ບາດນີ້ ໂອເຄເນາະ ໂຕນີ້ສຳລັບລະດັບຊັ້ນສອງ ໝາຍຄວາມວ່າຈະໃຊ້ຖານລຸ່ມສຸດອ້າງອີງ. ຖ້າຫາກມີຊັ້ນເບສມາກ່ຽວຂ້ອງເປັນລະດັບລຸ່ມສຸດ, ລະດັບລຸ່ມສຸດຂອງເຮົາຈະເປັນຖານອ້າງອີງ. ໝາຍຄວາມວ່າລະດັບ different plan ຂອງເຮົາຈະນັບຕັ້ງແຕ່ລຸ່ມຊັ້ນເບສພີ້ຂຶ້ນມາ, ໝາຍຄວາມວ່າລະດັບຕີນຕໍມໍຂອງເຮົາ ຖ້າເຮົາກຳນົດຄ່າໃສ່ ເຮົາຈະໄປເວົ້າກັນຢູ່ໃນ story ກ່ອນ ເຮົາຈຶ່ງເຂົ້າມາປັບຄ່າໂຕນີ້. ໂອເຄ ໂອເຄ ຢູ່ໃນນີ້ເຮົາກໍໂອເຄອອກໄປ. ບາດນີ້ເຮົາມາເຂົ້າ story ກົດເຂົ້າໄປ edit story data ເຂົ້າມາຢູ່ໃນນີ້ ກໍມີໃຫ້ເຮົາເຫັນ base story 1 story 2 story 3 ຢູ່ໃນນີ້ base ຄືເວົ້າໄປເມື່ອກີ້ ແມ່ນລະດັບຖານ ແລ້ວກະຈະເປັນຊັ້ນຂຶ້ນມາຈັ່ງຊີ້. ເວລາເຮົາກອກ story 1 ມັນຈະເປັນຄວາມສູງຂອງລະດັບ base ຫຼືວ່າຄວາມສູງຂອງເສົາຕໍມໍຂອງເຮົາ ໂຕນີ້ ໝາຍຄວາມວ່າ story 1 ຈະບໍ່ແມ່ນຂອງຊັ້ນ 1 ແຕ່ເປັນຄວາມສູງຂອງເສົາຕໍມໍ. ສົມມຸດວ່າ ບໍ່ແມ່ນສົມມຸດ ຖ້າເຮົາເລືອກໃຫ້ມັນມີເສົາຕໍມໍ ມັນກໍຈະກາຍເປັນໂຕນີ້. ທຸກຄັ້ງເຮົາຕ້ອງໄດ້ໃຊ້ໂຕນີ້ແນ່ນອນຢູ່ແລ້ວ ຄືວ່າໂຕນີ້ຈະກາຍເປັນຊັ້ນ base ໄປໃນໂຕ. ບັດເຮົາກອກຄ່າຂໍ້ມູນໃສ່ໂຕນີ້ ຫຼືວ່າຄວາມສູງໃສ່ story 2 ໂຕນີ້ ມັນຈະເປັນຄວາມສູງຂອງຊັ້ນ 1 ຂອງເຮົາ. ໂອເຄ ເຮົາຈະມາໃສ່ຂໍ້ມູນກັນເລີຍ. ໂຕນີ້ຈະປ່ຽນຊື່ເພື່ອບໍ່ໃຫ້ສັບສົນເນາະ ເປັນ story base ຫຼືວ່າຕໍມໍ ໃສ່ຈັ່ງໃດກໍໄດ້ ແຕ່ວ່າມັນຈະສົ່ງຄ່າອອກໄປຕອນເຮົາ report ໂຕນັ້ນຈະເປັນໂຕນີ້ມັນກະສຳຄັນຄືກັນເວລາເຮົາ report ອອກໄປ. ແລ້ວກໍມີສາມຊັ້ນ ແລ້ວເຮົາມີຊັ້ນຫຼັງຄາເນາະ ໂຕນີ້ຈະໃສ່ roof. ໂອເຄ ອັນນີ້ມາໃສ່ຄວາມສູງເຮົາ story ຢູ່ໃນ story ນີ້ ຖ້າວ່າຢູ່ໃນແບບຂອງເຮົາມັນສະແດງລະດັບເສົາຕໍມໍຫາຮາກຖານ ເຮົາກະໃສ່ຕາມນັ້ນເລີຍ. ແຕ່ຖ້າວ່າປົກກະຕິແລ້ວເຮົາກະສ້າງເສົາຂຶ້ນມາ ໝາຍຄວາມວ່າລະດັບຕໍມໍນີ້ ເວລາເຮົາສ້າງຂຶ້ນມາໃນໂປຣແກຣມ ມັນຈະເປັນສ່ວນທີ່ບໍ່ຢູ່ໃນດິນ ເພາະວ່າມັນຈະມີການເຄື່ອນ ການເໜັງ ການເຄື່ອນ ການເໜັງ ການຕີງ. ສະນັ້ນ ບາງຄັ້ງເຮົາກໍຕ້ອງໄດ້ປັບຄວາມສູງໃຫ້ມັນພໍເໝາະ. ຢູ່ໃນທີ່ນີ້ເຮົາຈະໃຊ້ 1 ແມັດ ຢູ່ໃນນີ້ມັນບໍ່ສະແດງ ຄິດວ່າມັນເປັນຄ່າອ້າງອີງ ບໍ່ຮູ້ວ່າຖືກແທ້. ໂອເຄ ບາດນີ້ຊັ້ນເບສເຮົາໄດ້ 1 ແມັດ story 1 ຂອງເຮົາແມ່ນ 3.15. ບາດນີ້ເຮົາມາເບິ່ງ story 2 ເຮົາກໍແມ່ນ 3.15 ຄືກັນ. ໂອເຄເນາະ ໄປຕັ້ງຄ່າກັນເລີຍ 1 ແມັດ ນີ້ story base ໂຕນີ້ແມ່ນ 3.15. ເຄ 3.15. ບາດນີ້ສະຫຼຸບຂອງເຮົາ ກັບມາເບິ່ງຢູ່ໃນແຜນຮູບຕັດນີ້ ເຮົາຈະມາເບິ່ງຮູບນີ້ ເພາະວ່າມັນມີຫຼັງຄາສອງສ່ວນນີ້ ໂຕເປັນສ່ວນຄຸບຢູ່ທາງໜ້ານີ້ ບ່ອນລະບຽງນີ້ເນາະ. ດຽວເຮົາມາເບິ່ງຄວາມສູງຂອງມັນ ເຮົາຕ້ອງສ້າງອີກຊັ້ນໜຶ່ງຂຶ້ນມາ. ແຕ່ທີ່ຈິງເຮົາສ້າງໂຕນີ້ເປັນຊັ້ນ different ກໍໄດ້ ເຮົາຈະມາສ້າງເປັນ preference ເນາະ. ສະນັ້ນແລ້ວເຮົາຈະເອົາຄວາມສູງຂອງທັງໝົດນີ້ມາຢູ່ໃນ story ແລ້ວໂຕນີ້ເປັນຄວາມສູງ story ໂຕນີ້ຈະເປັນ different reference. ໂອເຄ ຄວາມສູງ story ແມ່ນຂອງຫຼັງຄາໂຕນີ້ແມ່ນ 2.3383 ໂດຍຢູ່ທີ່ລະດັບຫຼັງອົກໄກ່ນີ້ 2.3383 ເນາະ 2.3383. ໂອເຄ ຖ້າເຮົາມາແຕ້ມຄືນໄລຍະຕ່າງໆນີ້ກໍຊິເປັນແບບນີ້ ນີ້ເປັນລະດັບດິນ ຫຼືເປັນລະດັບຖານປຽບທຽບ ຖານອ້າງອີງຫຍັງຫັ້ນລະ. ໂຕນີ້ກໍຈະເປັນຊັ້ນ ຕມ ລະດັບ ຕມ ຫຼືວ່າເບສ ເປັນເບສນັ້ນແຫຼະ. ບາງຄັ້ງມັນກໍບໍ່ໄດ້ຈຳເປັນວ່າຢູ່ໃຕ້ດິນ ເພາະວ່າຕົວກຳນົດວ່າມັນຢູ່ໃຕ້ດິນແທ້ໆ ກໍຊິເປັນພວກແຮງລົມອີ່ຫຍັງ ກໍວ່າກັນໄປ ບໍ່ເວົ້າຫຼາຍ ມັນສັບສົນ. ເຂົ້າໃຈພື້ນໆວ່າມັນເປັນລະດັບ ຕມ. ໂອເຄ 1 ແມັດ ຊັ້ນໜຶ່ງ 3.5 ຊັ້ນສອງ ໂຕນີ້ ຊັ້ນຫຼັງຄານີ້ມີ ໝາຍຄວາມວ່າມີຢູ່ໜຶ່ງ ສອງ ສາມ ສີ່ ທີ່ເຮົາຕ້ອງໃສ່ຂໍ້ມູນ ກໍຄື ໜຶ່ງ ສອງ ສາມ ສີ່ ມີຫຼາຍຊັ້ນກວ່ານັ້ນ ກະໃສ່ຫຼາຍກວ່ານີ້. ໂອເຄ ເຂົ້າໃຈພື້ນຖານແບບນີ້ ເຮົາຄລິກໂອເຄໄປເລີຍ. ເຮົາມາປັບ reference plan ບາດນີ້ ໂອເຄເນາະ ແອັດເຂົ້າໄປ. ທຳອິດເຮົາມີຂັ້ນໄດ ເຮົາມີລະດັບຊັ້ນພັກ ພັກແຮງຂັ້ນໄດ ຢູ່ທີ່ລະດັບ 0.875 0.875 ນີ້ແມ່ນຈາກລະດັບຫຼັງຄານຂົວດິນ ໝາຍຄວາມວ່າລະດັບຫຼັງຄານຂົວດິນຂອງເຮົາ ໂຕນີ້ແມ່ນລະດັບພື້ນຖານ ລະດັບເບສ ນີ້ມີ ຕມ ຕມ ໝາຍຄວາມວ່າລະດັບສູງ ຕມ ມັນຈະຢູ່ລະດັບຫຼັງຄານຂົວດິນພໍດີ ແບບນີ້ເນາະ. ນີ້ລະດັບຫຼັງຄານຂົວດິນ ຄັນເຮົາແຕ້ມແບບ ເຮົາຈະແຕ້ມວັດກັນແບບນີ້ເນາະ. ນີ້ຈະເປັນລະດັບຄວາມສູງ ຕມ ແມ່ນບໍ່? ເຮົາມານັບແນວນັ້ນແມ່ນບໍ່? ນີ້ກໍຈະເປັນຮາກຖານ ໂຕນີ້ 1 ແມັດ. ສະນັ້ນ ຄືເຮົາເວົ້າກັນໄປກ່ອນໜ້ານີ້ແມ່ນ ຄວາມສູງຂອງ reference ຈະທຽບຈາກຖານລຸ່ມສຸດ ກໍຄືໂຕນີ້ ໝາຍຄວາມວ່າລະດັບຂອງ ຕມ ແມ່ນ 1 ແມັດ ຈະມາບວກກັບລະດັບຂອງພັກແຮງທີ່ວັດຈາກຫຼັງຄານຂົວດິນ ໂອເຄ ເປັນ 1.875 ແບບນີ້ເນາະ. ໃສ່ເຂົ້າໄປເລີຍ 1.875. ໂອເຄ ບາດນີ້ເຮົາເວົ້າກັນເມື່ອກີ້ນີ້ວ່າເຮົາຈະເອົາຄວາມສູງຂອງຫຼັງຄາມາຢູ່ນີ້ ແລ້ວກໍໃສ່ເຂົ້າໄປ ມີຄ່າຢູ່ 1.2276 1.2276 1.2276. ໂອເຄ ໂອເຄ ອອກໄປ ສະແດງວ່າຢູ່ໃນກຣິດເຮົາແລ້ວ reference ແລ້ວ ໂອເຄ story ແລ້ວ. ບາດນີ້ ຢູ່ໃນສ່ວນໂຕນີ້ ເຮົາບໍ່ຈຳເປັນຕ້ອງທຳຄວາມເຂົ້າໃຈເບິດທຸກອັນ ເພາະວ່າພວກນີ້ ພວກນີ້ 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 ມັນຈະເປັນພວກອາຄານທີ່ຊ່ວງກວ້າງ ແລ້ວກະບໍ່ຄ່ອຍໄດ້ໃຊ້ຄານ ໝາຍຄວາມວ່າເປັນພວກຄ້າຍໆກັບພື້ນບໍ່ມີຄານ ແລ້ວມັນເຮັດໂມເດວໃຫ້ສະເພາະ ເຮັດໂມເດວໃຫ້ເລີຍ ແບບຈຳລອງໃຫ້. ແຕ່ວ່າໃນການເຮັດວຽກຕົວຈິງຂອງເຮົາ ພວກນີ້ກໍບໍ່ຄ່ອຍໄດ້ໃຊ້ ເຮົາຈະໂມເດວເອງເບິດ ມັນກໍບໍ່ໄດ້ຍາກ ຖ້າເຮົາກຳນົດມາດີ. ຖ້າເຮົາກຳນົດຄືຕັ້ງຄ່າ story ພວກ similar ໄດ້ ເວລາໂມເດວມັນກໍບໍ່ຍາກ. ຈາກນັ້ນ ໃນທີ່ນີ້ເຮົາຈະເລືອກເອົາຕົວນີ້ເລີຍ grid only grid only ແລ້ວເຮົາກໍກົດໂອເຄໄປເລີຍ. ໝົດຂັ້ນຕອນນີ້ ເຮົາກໍເຊບໄວ້ກ່ອນ ໃສ່ຊື່ ເລືອກຈຸດໝາຍປາຍທາງ ໃສ່ຊື່ໄວ້. ເຊບ ເຊບ ແລ້ວກະກຽມເຮັດຂັ້ນຕອນຕໍ່ໄປ ແມ່ນຂັ້ນຕອນ define.